ບໍ່ພໍຊ້ຳບາດນີ້ ຍັງເທົ່ານີ້ບໍ່ ທີ່ວ່າບໍ່ພໍນະ? ແມ່ນ ກັບຕິດຝາໄດ້ຍັງ ໂອ້ ຕິດຝາກໍຍັງ ພີ່ນ້ອງເອີຍ ພໍດີບໍ່ພໍຊ້ຳ ກະໂຫຼກະ ຍັງອີກໝ່ອງ ຍັງອີກໝ່ອງຈັກແກັດນີ້ນ້ອງດາວ? ແກັດ ຕິດຝາ ຍັງ ສາທຸ ໝ່ອງ 10 ພຸ້ນບໍ່ຈັກ ຂ້ອຍວ່າເພື່ອຕິດຜົງຕິດຝາແດ່ ບໍ່ຮອດ 10 ບໍ່ຮອດບໍ່? ຕິດຝາທາງໃນນີ້ແລ້ວເບິດແລ້ວບໍ່? ຍັງໃນຫ້ອງ ໃນຫ້ອງ ຫ້ອງໜຶ່ງກັບທາງນອກ ທາງພຸ້ນຕິດ ຫ້ອງໂຖງນີ້ຍັງບໍ່ໄດ້ຕິດ ເຮົາຕັດກັບແຜ່ນໜຶ່ງໄດ້ສີ່ອັນ ແຜ່ນໜຶ່ງນີ້ໄດ້ສີ່ອັນພຸ້ນເນາະ ອໍ ຊັ້ນນະ ກໍຊິຍັງບໍ່ຫຼາຍປານໃດພີ່ນ້ອງເອີຍ ລໍເບິ່ງໄປເລື້ອຍໆຫັ້ນແຫຼະ. ເອົາ ພີ່ນ້ອງເອີຍເນາະ ເປີດພາບມາບາດນີ້ກໍພີ່ເດີ ຢູ່ທາງເຮືອນຊານຂອງນ້ອງດາວ ພີ່ນ້ອງເອີຍເນາະ ລອບແລງ ພີ່ນ້ອງເອີຍ ກະຊິເຂົ້າມາອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງຊົມໄປນຳກັນຫັ້ນແຫຼະເນາະ ລອບແລງອັນນີ້ກະໄດ້. ກ່ອນອື່ນກໍຕ້ອງກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ບໍ່ວ່າຢູ່ຝັ່ງລາວ ຝັ່ງໄທ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບທຸກໆທ່ານເຂົ້າສູ່ຊ່ອງຢູທູບ ບ່າວຊົງລູກເຂີຍລະ V2 ອີກເຊັ່ນເກົ່າເຊັ່ນເຄີຍ ເຊັ່ນເກົ່າເຊັ່ນເດີມ ພີ່ນ້ອງເອີຍເນາະ ມາບາດນີ້ກະຊິມາອັບເດດໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມນຳກັນອີກເທື່ອໜຶ່ງ ພີ່ນ້ອງເອີຍເນາະ ວ່າເປັນຈັ່ງໃດ ເພິ່ນປູກກະໂຫຼໄປຮອດຂັ້ນຕອນໃດແລ້ວເນາະ ວ່າໄດ້ໜ້ອຍໄດ້ຫຼາຍສ່ຳໃດ. ພີ່ນ້ອງເອີຍ ກະຊິພາພີ່ພານ້ອງ FC ທຸກໆທ່ານຫັ້ນແຫຼະເນາະ ໄປເບິ່ງໄປຊົມນຳກັນ ວ່າເປັນຈັ່ງໃດ ໄປຮອດຂັ້ນຕອນໃດແລ້ວເນາະ. ໂອ້ ຕອນນີ້ເພິ່ນກະກຳລັງພາກັນເຮັດຢູ່ ກັບນ້ອງນ້ຳ ແລ້ວກະນ້ອງດາວ ພີ່ນ້ອງເອີຍເນາະ. ໄປ ດຽວຊິພາພີ່ພານ້ອງເຂົ້າໄປທັກທາຍເພິ່ນກ່ອນ ຈັກເລັກຈັກນ້ອຍ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ມາເບິ່ງມາຊົມນຳກັນເນາະ. ນີ້ກໍເພິ່ນປູມື້ເຊົ້ານີ້ ພີ່ນ້ອງເອີຍເນາະ ກໍຍັງບໍ່ໄດ້ທຳຄວາມສະອາດເລີຍ ກໍຊິເປື້ອນແດ່ຈັກໜ້ອຍ ພີ່ນ້ອງເອີຍເນາະ. ທາງອ້າຍບ່າວວຽງເພິ່ນກໍກຳລັງຊິກັບ ພີ່ນ້ອງເອີຍເນາະ. ຢູ່ຂ້າງໃດເດ້ເນາະ ມືດຕື້ໆເລີຍ. ເຂົ້າໄດ້ບໍ່ແຖວນີ້? ຢຽບເຂົ້າໄດ້ແຖວໜຶ່ງເນາະ. ຄົນເອົາໃນນ້ຳ ຄົນປັດ. ກຳລັງລຸຍ ຄ່ຳມາກໍຍັງບໍ່ໄດ້ພາກັນພັກຢູ່ເນາະ. ເບິດປູນແໜ້ນຫັ້ນບໍ່ ຫຼືວ່າຈັ່ງໃດ? ເບິດປູນ ເບິດປູນສອງກະສອບ ພີ່ນ້ອງເອີຍ ເພິ່ນປະສົມທີດຽວສອງສອບເລີຍ. ຈັ່ງໃດກໍເບິ່ງຊົມໄປນຳກັນ. ເປັນຈັ່ງໃດ ແລ້ວບໍ່ມື້ນີ້ທາງຫ້ອງໂຖງ? ແລ້ວ ແລ້ວເນາະ. ຈັກວ່າຊິໄດ້ເຂົ້າເຮືອນຄົວຫ້ອງນ້ຳບໍ່ຈັກມື້ອື່ນ. ໂດຍ ໄດ້ເຂົ້າເຮືອນຄົວຫ້ອງ ເອົາ ເອົາຊະ ລຸຍໄປເລີຍໆ. ພີ່ນ້ອງເອີຍ. ອັນນີ້ກະເບິ່ງຊົມໄປນຳກັນ. ໂອ້ ທາງນ້ອງນ້ຳກະສະບາຍດີເດີ ນ້ອງນ້ຳເດີ. ເປັນຈັ່ງໃດ ເມື່ອຍຢູ່ບໍ່? ບໍ່ເມື່ອຍປານໃດ. ບໍ່ເມື່ອຍປານໃດ. ໂດຍ. ເປັນຈັ່ງໃດ ທັງເຂົ້າທັງໄຂ້ໄດ້ຫາຍດີແລ້ວບໍ່? ເຊົາແລ້ວ. ພໍແຕ່ວ່າໄຄ ໄຄແດ່ໄປໄດ້ ມາລຸຍເລີຍ. ຍັງບໍ່ເຊົາຄັກປານໃດ. ໂດຍ. ກິນຫືດກິນຢາຕໍ່ເນື່ອງຢູ່ລະຫວາ. ເຮົາບໍ່ທັນເຊົາຄັກ ກໍກິນຫືດກິນຢາຫັ້ນແຫຼະ. ພໍດີເຮົາປະຫືດປະຢາ ມື້ນີ້ແຮງອາກາດຮ້ອນຢູ່ຊ້ຳ ປະຫືດປະຢາ ພໍດີມັນຊິເກີບເຂົ້າມາອີກ. ພີ່ນ້ອງເອີຍ ເບິ່ງຊົມໄປນຳກັນເດີພີ່ນ້ອງເອີຍ. ເບິ່ງ ດຽວພາເຂົ້າໄປເບິ່ງທາງໃນກ່ອນຈັກໜ້ອຍເນາະ ພີ່ນ້ອງເນາະ. ໂອ້ ດຽວເຂົ້າມາທາງໃນກະທາງຊ່າງພຸດກຳລັງລຸຍຢູ່ພີ່ນ້ອງເອີຍເນາະ. ຢຽບໄດ້ບໍ່ນີ້ພໍ່? ຢຽບໄດ້ບໍ່ນີ້? ຢຽບໄດ້ຢູ່. ຢຽບໄດ້ເນາະ. ເອົາ ໄປນະ. ທາງນີ້ກະຖືວ່າແລ້ວເນາະ ຫ້ອງໂຖງມື້ນີ້. ແມ່ນ. ໂອ້ ໄວຢູ່ເນາະພີ່ນ້ອງເນາະ. ແລ້ວ. ເອົາ ໂດຍ ໂດຍ ໂດຍ. ທາງພໍ່ນີ້ປູທາງໃນ ທາງນ້ອງດານີ້ປູທາງນອກ ພີ່ນ້ອງເອີຍ. ສະບາຍດີເດີທາງພໍ່ເດີ. ໂອ້ ສະບາຍດີ. ໂດຍ ໂດຍ ໂດຍ. ຮ້ອນ ຢູ່ໃນນີ້ແຮງຮ້ອນເນາະ. ຮ້ອນແຮງພີ່ນ້ອງເອີຍ ອາກາດມື້ນີ້ກໍຖືວ່າສຸດຍອດເລີຍແຫຼະ. 3-4 ໂມງແລງກໍຍັງຮ້ອນເນາະ. ພີ່ນ້ອງເອີຍ ຮຽບຮ້ອຍແລ້ວເດ້. ຮ້ອນ ໂອເຄເນາະ. ດຽວຮຽບຮ້ອຍພີ່ນ້ອງເອີຍ. ຫ້ອງຕົວນີ້ກະ ເພິ່ນຢາແນວແລ້ວເດ້ພີ່ນ້ອງເອີຍ. ຫ້ອງນີ້ກະຕາມເບິ່ງນີ້ເນາະ. ໄວຢູ່ ໄວຢູ່ ໄວຢູ່ພີ່ນ້ອງເອີຍ. ຄັກໆໆໆ. ພີ້ ເຂົ້າມາທາງຫ້ອງນີ້ກະທາງແມ່ກຳລັງ ປາດໂທ້ເນາະ ກຳລັງດົມສີຢູ່. ເອົ້າ ກຳລັງດົມຢູ່. ສະບາຍດີ ສະບາຍດີເດີ. ໂດຍ ໂດຍ. ຂິວເນາະ ແສບຕາ ຂິວ ຈັກມັນມາຢ່າງກະດອກ ທັງຮ້ອນກະຮ້ອນ ທັງຂິວກະຂິວ ອັນນີ້ ແມ່ນ. ປາດໂທ້ ຫົວກະເຈັບເນາະ. ໂອ້ຍ ປານວ່າແລ້ວ ເປັນຈັ່ງໃດ ຄືສອງສາມມື້ວ່າບໍ່ສະບາຍບໍ່ແມ່? ແມ່ນ. ເປັນຈັ່ງໃດ ອາການໄຄແດ່ແລ້ວ? ແມ່ນ. ຫາກະໄຄແດ່ ໄຄແດ່ແລ້ວມາເອົາອີກລະ. ໂອ້ຍເນາະ ມາຕື່ມເຂົ້າໄປອີກແລ້ວ ສີຊ້ຳ ແມ່ນເມົາສີບໍ່ຈັກສອງສາມມື້. ໃຊ່ຢູ່ດອກ. ຂິວ ຂິວແຮງເນາະ. ແມ່ນ. ຂິວພີ່ນ້ອງເອີຍ. ໂອ້ຍ ທັງຂິວກະຂິວ ທັງຮ້ອນກະຮ້ອນ ອັນນີ້ ແສບຕາເນາະ. ແມ່ນ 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 ວ່າແຕ່ສະໝົກປິເລີຍ. ສອງຫ້ອງນັ້ນຄືວ່າຢາແນວແລ້ວຮຽບຮ້ອຍແລ້ວບໍ່ແມ່? ໂດຍ. ແລ້ວແຫຼະ ມີແຕ່ເນາະ. ຈັກບາດແລ້ວແມ່ມື້ນີ້? ບໍ່ ແຕ່ພໍໄດ້. ອໍ ເອົາ ລຸຍໄປເລື້ອຍໆ ເຈົ້າຂອງມັນຊິບໍ່ໄຫວແລ້ວ ມັນຄິວກໍຄິວໄປ. ຖືວ່າໄວເນາະພີ່ນ້ອງເນາະ ກະໄວພໍສົມຄວນຢູ່. ທາງຫ້ອງຄົວກະຍັງ ຍັງຢູ່ພີ່ນ້ອງເອີຍ. ຍັງຢູ່ບໍ່ກະໂຫຼນະ? ກະໂຫຼຍັງ ກະໂຫຼຂາວນີ້ບໍ່? ຍັງຢູ່ ເອົາໄດ້ ຢ້ານກະໂຫຼເບິດກ່ອນ. ເອີ ກະເບິດແຫຼະ ບໍ່ພໍແລ້ວ. ຍັງຈັກແກັດນະ? ໂອ້ ກະໂຫຼບໍ່ພໍຊ້ຳເນາະ. ສີ່ແກັດໄດ້ຢູ່. ເອີ ສີ່ແກັດ. ໂອ້ ບໍ່ພໍຊ້ຳບາດນີ້ ຍັງເທົ່ານີ້ບໍ່ທີ່ວ່າບໍ່ພໍນະ? ແມ່ນ ກັບຕິດຝາໄດ້ຍັງ. ໂອ້ ຕິດຝາກະຍັງ. ນ້ອງເອີຍ ພໍດີບໍ່ພໍຊ້ຳກະໂຫຼກະ ຍັງອີກໝ່ອງ ຍັງອີກໝ່ອງຈັກແກັດນີ້ນ້ອງດາວ? ແກັດ ຕິດຝາ. ຍັງ ສາທຸ ໝ່ອງ 10 ພຸ້ນບໍ່ຈັກ ຂ້ອຍວ່າເພື່ອຕິດຜົງຕິດຝາແດ່. ບໍ່ຮອດ 10. ບໍ່ຮອດບໍ່? ຕິດຝາທາງໃນນີ້ແລ້ວເບິດແລ້ວບໍ່? ໃນຫ້ອງ ຫ້ອງໜຶ່ງກັບທາງນອກ ທາງພຸ້ນຕິດ. ຫ້ອງໂຖງນີ້ຍັງບໍ່ໄດ້ຕິດ. ເຮົາຕັດກັບແຜ່ນໜຶ່ງໄດ້ສີ່ອັນ. ແຜ່ນໜຶ່ງນີ້ໄດ້ສີ່ອັນພຸ້ນເນາະ. ອໍ ຊັ້ນນະ ກະຊິຍັງບໍ່ຫຼາຍປານໃດພີ່ນ້ອງເອີຍ. ລໍເບິ່ງໄປເລື້ອຍໆຫັ້ນແຫຼະ. ເອີ ບາດນີ້ ກວ່າຊິພໍກະບໍ່ພໍ ບັດພໍດີຊິໂຈະພະຍັກແຫຼະ. ເອີ ກຳລັງຊິງາມ ພໍດີຊິບໍ່ງາມບໍ່ຈັກແລ້ວເນາະ. ໂອ້ຍ ພີ່ນ້ອງເອີຍ ບາດນີ້ ເວີຍ ປູບໍ່ພໍບາດຊິ ພໍແຮງຢູ່ດອກ ຂ້ອຍວ່າບາດນີ້. ເອີ ກຳລັງຊິງາມ ບັດຊິບໍ່ງາມຕື່ມ ມັນຊິຈັກແຫຼະ. ວ່າຈັ່ງໃດຊິບໍ່ງາມເນາະ ພີ່ນ້ອງເນາະ. ທາງໜຶ່ງບັດປູກະໂຫຼ ບັດດຽວມາທາງໜຶ່ງບັດຊິບໍ່ໄດ້ປູນີ້ ຕາມເບິ່ງ ມັນບໍ່ມີ ພີ່ນ້ອງ ເຮັດຈັ່ງໃດເນາະ ກະລໍເບິ່ງໄປນຳກັນຫັ້ນແຫຼະ. ເບິດແລ້ວເດີພີ່ນ້ອງເອີຍ ກະໂຫຼ ບ້ານນ້ອງດາວ ຍັງສາມສີ່ແກັດໜຶ່ງ. ມື້ອື່ນກໍຊິຕິດຫ້ອງນ້ຳ. ອໍ ກະໂຫຼຫ້ອງນ້ຳນີ້ຍັງຢູ່. ຍັງ. ບໍ່ພໍແຕ່ກະໂຫຼຂາວນະ. ກະໂຫຼຫ້ອງນ້ຳກະເບິ່ງນີ້ແຫຼະ ຈັກຊິພໍບໍ່ພໍ. ກະໂຫຼຫ້ອງນ້ຳນີ້ຈັກແກັດນະ? 20 ປາຍ. 20 ປາຍ. ອໍ ໜ້າ 50 ຄືກັນບໍ່? ບໍ່. ຮະ? ໜ້ານ້ອຍ. ໂດຍ. ໜ້າ 40 ຄືເຮືອນນ້ອງຈ້ອຍນັ້ນ. ໂດຍ. ເອີ ເສັດ ຄະລະເຫຼືອຊິໄດ້ສັບສີຄືດຽວຂອງນ້ອງຈ້ອຍ ໃຜຊິຈັກແຫຼະບາດນີ້. ເອີ ບາດບໍ່ວ່າແລ້ວເນາະ ເອົາກະໂຫຼຫຍາບມາໃສ່ທາງນອກ. ຫາກຄືວ່າແນ່ ເຮືອນຄົວເຮົາກໍຍັງຊິໄດ້ໃສ່ກະໂຫຼຫຍາບຄືກັນເນາະ. ເອີ ບໍ່ ໜ້າຈະບໍ່ພໍດອກກະໂຫຼຫຍາບນີ້. ເພາະວ່າເຮືອນຄົວນຳ ເຮືອນຄົວ. ເອີ ຄັນໄດພ້ອມພີ່ນ້ອງເອີຍ. ບໍ່ພໍດອກເນາະ. ໂອ້ຍ ມີແຕ່ອັນແນວຊິບໍ່ພໍຈັກຢ່າງບາດນີ້. ດີແລ້ວ ແນວໃດກໍເອົາ. ໄດ້ເນາະ. ໂດຍ. ຄັນຊິຊື້ຕື່ມເຮົາກໍບໍ່ມີ ເອົາສ່ຳເພິ່ນໃຫ້ຫັ້ນແຫຼະ. ໂດຍ. ໄດ້ໜ້ອຍໄດ້ຫຼາຍກໍໄດ້ເນາະ ພີ່ນ້ອງເນາະ. ສ່ຳຜູ້ຫຼັກຜູ້ໃຫຍ່ເພິ່ນໃຫ້ ເພິ່ນເມດຕາມານັ້ນແຫຼະ ຊິໄດ້ໜ້ອຍໄດ້ຫຼາຍ ຊິພໍບໍ່ພໍກໍລໍເບິ່ງທາງຜູ້ຫຼັກຜູ້ໃຫຍ່ເພິ່ນ ບາງເທື່ອມີເພິ່ນເມດຕາເຂົ້າມາອີກ ກໍອາດຊິພໍກໍໄດ້. ຈັ່ງໃດກໍລໍລຸ້ນລໍຊົມໄປນຳກັນນັ້ນແຫຼະ. ມີແຕ່ຖ້າລໍລຸ້ນເບິ່ງ. ມີແຕ່ວ່າຖ້າລໍລຸ້ນເບິ່ງນຳກັນ ພີ່ນ້ອງເອີຍ. ບາງເທື່ອອະນາຄົດທາງຜູ້ຫຼັກຜູ້ໃຫຍ່ເພິ່ນເມດຕາເຂົ້າມາ ກໍຊິແລ້ວ ແຕ່ຖ້າບໍ່ມີງົບກໍຄືວ່າແນ່ເນາະ ນ້ອງດາວ. ໄດ້ສ່ຳໃດກໍເອົາສ່ຳນັ້ນ ຄືເພິ່ນວ່າຫັ້ນແຫຼະ ພີ່ນ້ອງເອີຍ. ບໍ່ພໍກໍໄດ້ປະ ຈຳເປັນອັນນີ້ເນາະ. ມີແຕ່ວ່າອະນາຄົດເຮົາ ເທື່ອເພິ່ນ ຜູ້ ຜູ້ຫຼັກຜູ້ໃຫຍ່ເພິ່ນບໍ່ມີງົບເຂົ້າມາ ກະເຮົາໄດ້ເງິນໄດ້ຄຳມາກະຊື້ໃສ່ເອງ. ເປັນແກັດນີ້ ແກັດໜຶ່ງເທົ່າໃດນີ້ນ້ອງດາວ? ນ້ອງດາວພໍຮູ້ຢູ່ບໍ່? ບໍ່ຮູ້ລະ. ແມ່ນແກັດລະພັນພຸ້ນບໍ່ຈັກເນາະ. ຄັນບໍ່ພໍກໍຊິຍັງຫ້ອງໜຶ່ງເນາະ ຍັງປະມານຫ້ອງຂ້າງນັ້ນພີ່ນ້ອງເອີຍ. ຄັນຍັງບໍ່ພໍກໍ ຕິດຝານຳ ແລ້ວກໍຕິດຝານຳ. ຕິດຝາປະມານ 3 ແກັດ. 3 ແກັດໜ້າຊິຮອບເນາະ. ອ່ະ ສະ ພີ່ນ້ອງເອີຍ ຄລິບນີ້ກໍຊິປະມານນີ້ເດີ ຈັ່ງໃດກໍໄດ້ເນາະ. ຖ້າວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳແມ່ໆ FC ນັ້ນລະເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ສຳລັບຄລິບນີ້ກໍຊິຈົບລົງໄວ້ພຽງສ່ຳນີ້. ຊິຂໍກ່າວຄຳວ່າ ສະບາຍດີ ສະບາຍດີ.